ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ, ມື້ນີ້ພົບພໍ້ກັນຄືເກົ່າອີກແລ້ວທີ່ຊ່ອງຕົວແທນລູກຊາວລາວ. ມື້ນີ້ມີອັນຫຼວງຕາຝັ່ງໄທເພິ່ນຊິມາຢ້ຽມຢາມເນາະພໍ່ແມ່ພີ່ນ້ອງ. ເຮົາກະຕອນນີ້ເປັນເວລາ 9 ໂມງປາຍແລ້ວເນາະ ກະລໍຖ້າຮັບເພິ່ນຢູ່ເນາະທຸກຄົນ. ມື້ນີ້ຊຸມເພິ່ນຊິພາກັນໄປໄຫວ້ພະທາດໂພນນຳເນາະ ແຕ່ຂ້ອຍບໍ່ຮູ້ວ່າຂ້ອຍຊິໄດ້ໄປນຳຫຼືບໍ່ເນາະ. ກະຖ້າເບິ່ງຖ້າຊົມນຳກັນເນາະທຸກຄົນ. ນານໆເພິ່ນມາທີເນາະ ເພິ່ນກະເຄີຍມາຫຼາຍເທື່ອແລ້ວແຫຼະເນາະ. ກະປີນີ້ກະບໍ່ທັນໄດ້ມາຈັກເທື່ອ ເພື່ອຊິຫາເວລາມາໄດ້ກະບໍ່ແມ່ນງ່າຍເນາະ. ເພິ່ນວ່າຫຼວງຕາຝັ່ງໄທມາຢ້ຽມມາຢາມເດີຈ້າມື້ນີ້. ອັນນີ້ກະເປັນເມນູຕົ້ມເປັດເນາະທຸກຄົນ ຕົ້ມເປັດ ແລ້ວກະມີຂົ້ວຊີ້ນເປັດ ຕຽມຊິລາບເນາະ ກິນກັບຜັກກາດ. ອັນນີ້ບໍ່ທັນໄດ້ລາບ. ອັນນີ້ຊິເປັນກຸ້ງ ກຸ້ງພອຍ ຜັກໃສ່ລາບເນາະທຸກຄົນ. ດຽວເຮົາຊິມາກິນເຂົ້າກັນກ່ອນເນາະ. ບັດນີ້ເຮົາຊິມາລາບເປັດກິນກ່ອນເດີນີ້. ເຮົາຕັກເອົາໜ້ອຍໜຶ່ງເພື່ອກິນຄົນດຽວເນາະ. ຄົນອື່ນນະບໍ່ທັນໄດ້ກິນນະ ເພິ່ນກໍບໍ່ທັນໄດ້ລາບ ແຕ່ຂ້ອຍຫາຫິວເຂົ້າແຮງ ຂ້ອຍແບ່ງຕັກລາບກິນກ່ອນຄົນດຽວຂ້ອຍ. ໃສ່ຜັກບົ່ວຫົວຫອມລົງໄປເນາະທຸກຄົນ ແລ້ວກໍມາຄົນໆໃຫ້ເຂົ້າກັນ ລາບເປັດ. ເນາະທຸກຄົນ ດຽວເຮົາຊິມາກິນເຂົ້າກັນເລີຍເນາະ. ບັດນີ້ມີຂົ້ວກຸ້ງ ກຸ້ງນ້ອຍໃສ່ປາຊິວ ແລ້ວກໍມີລາບໄກ່ ຕົ້ມໄກ່ເນາະທຸກຄົນ ກິນກັບຜັກກາດເນາະນີ້. ມາກິນເຂົ້າຕອນເຊົ້າເດີ ກິນເຂົ້າເດີ. ກິນບໍ່? ກິນແລ້ວ ບໍ່ໄດ້ກິນເຂົ້າຄືນ. ຄືບໍ່ກິນ? ບໍ່ມີແນວກິນ. ກັບເຂົ້າມີຊິ ໜາວນະ. ຊິຈັກສະໄໝໃດເລີຍເປັນ. ນອນຫາກະຕື່ນເນາະ ບອກ ນອນຫາກະຕື່ນ. ກິນນ້ຳບໍ່ລູກ? ບໍ່ 7 ໂມງ ກິນນ້ຳນີ້ ກິນເຂົ້ານີ້. ນອນຫາກະຕື່ນ. ຢ່າຕີແມ່ກວ່າ ກິນມາໄວ້ກ່ອນ. ເອີຍ ມາກິນວ່າຊະ ກິນມັນວ່າ ນ້ຳ ນ້ຳ. ກໍມາຮອດແລ້ວເນາະທຸກຄົນ ຈົນ 10 ໂມງເນາະ. ເອົ້າ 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 ລົດທີ່ຢຽບຂອງ ທຸກຄົນ. ເດີ ບອກແລ້ວທຸກຄົນ ເດີ ກ່ອນ. ສະບາຍດີດົງຕາ ສະບາຍດີດົງຕາ. ສະບາຍດີຈ້າ. ສະບາຍດີຈ້າ ສະບາຍດີຈ້າ. ເອີ ກິນເຂົ້າແລ້ວ. ກ່ອງຂະໜົມ. ໄປນະແມ່ມິວກີ້. ຈັກຂອງກິນຈັກອີ່ຫຍັງ ຈັດເດີ. ຂອງກິນມາແຕ່ຝັ່ງໄທເນາະທຸກຄົນ ອັນນີ້. ແຫຼະ ມານຳເດັກ. ຜັກຄະນ້າໝູ. ຕັກເປັນຊາມຖ້ວຍ. ຢ່າ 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 ສາມໂຕ. ອັນນີ້ຂອງກິນນຳວັດຕະນາເນາະທຸກຄົນ ລາບໄກ່ ຕົ້ມໄກ່ ຂົ້ວກຸ້ງ. ປິດ. ໄປແມ່ໄປຫາຫຼວງຕາ ໄປກາບ ໄປ ໄປ ແມ່ຈັດກັບເຂົ້າ ແມ່ເຫັນອັນນີ້ເຂີນ ເຂີນ ຈັດກັບເຂົ້າ ແມ່ຂຶ້ນລົດຕູ້ກ່ອນ ຂຶ້ນລົດຕູ້ກ່ອນ ຂຶ້ນຫຍັງ? ເອົ້າ ຂຶ້ນລົດຕູ້ກ່ອນແມ່ ບໍ່ເຈ ກິນຊ່ຳເລີຍ. ຄລິບນີ້ຫຍຸ້ງໆ ເລີຍບໍ່ໄດ້ຖ່າຍພີ່ນ້ອງເບິ່ງເນາະພີ່ນ້ອງ. ໂດຍ ສະບາຍດີເດີພໍ່ແມ່ທຸກຄົນ. ແມ່ສາມສີ່ ເບິ່ງ ອັດປະຕູ ເອີ້ນກໍບໍ່ໄດ້ຍິນ. ເມື່ອກີ້ລາວໄປນັ່ງຮຽນຫຼວງຕາ. ທຸກນະ ໂອ້ຍ ເມື່ອກີ້ໄປເຮັດອັນນັ້ນນີ້ແຫຼະ ຂອງແທ້ ຄົນຕ່າງປະເທດເຂົາຈະຂອງ ຝັງ ນີ້ໃຫ້ເອື້ອຍແບ່ງກັນນະ ແບ່ງເລີຍນະ ກຳ ກໍໄດ້ສັນເຂົ້າແລ້ວແລ້ວເນາະທຸກຄົນ. ສະໄໝແຕ່ກີ້ແລ້ວເນາະ ລົດມັນສອງສາມ ຂະໜົມດຳຕາມທີ່ແດງນະ. ຍັງ ຍັງ ກໍຊິໄປພະທາດໂພນແລ້ວເນາະທຸກຄົນ. ໄປທາດໂພນນຳເພິ່ນກໍບໍ່ໄດ້ໄປຊ້ຳເນາະທຸກຄົນ ເພາະວ່າຢ້ານປວດຫົວເນາະ ເພາະວ່າເຮົາເປັນຄົນທີ່ຄ່ອນຂ້າງທີ່ມັກເມົາລົດເນາະ ເປັນລົດຕູ້ລົດຫຍັງນີ້ແຮ່ງເມົາ ເພາະວ່າຄິວ ຄິວແລ້ວກໍປວດຫົວເມົາເນາະທຸກຄົນ ກໍເລີຍບໍ່ໄປ. ທຳອິດວ່າຊິໄປ ແຕ່ບໍ່ໄປແລ້ວ ມີແຕ່ເອື້ອຍເພິ່ນໄປກັບຫຼານໆໄປເນາະທຸກຄົນ. ເອົາລະເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ເພິ່ນກໍໄດ້ມາຢ້ຽມມາຢາມຊື່ໆເນາະທຸກຄົນ ປີລະເທື່ອເນາະ. ອັນນີ້ກໍບໍ່ໄດ້ມາເປັນປີປາຍແລ້ວມັ້ງ ຂ້ອຍກໍຈຳບໍ່ໄດ້ເນາະວ່າລ່າສຸດຕອນໃດເນາະ ເປັນປີສອງປີແລ້ວແຫຼະທຸກຄົນເອີຍ. ຄລິບໜ້າພໍ້ກັນໃໝ່ເດີ FC ຄລິບນີ້ຂໍຕົວລາໄປກ່ອນ ຝາກເບິ່ງໂຄສະນານຳແດ່ເດີ. ສະບາຍດີ.